ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ ກໍຄືມື້ນີ້ນີ້ແມ່ນເຮົາພານ້ອງແພງເຂົ້າໄຮ່ ເພາະວ່ານ້ອງແພງນີ້ບໍ່ສະບາຍ ຢູ່ບ້ານກະຢ້ານມັນຂາດກິນນົມນີ້ແຫຼະ ກໍເລີຍເອົາມາຢູ່ໄຮ່ນີ້ແຫຼະ. ເພາະວ່າປົກກະຕິນີ້ແມ່ນເຮົາຈະປະນຳພໍ່ນ້ອງແພງ ແຕ່ວ່າດຽວນີ້ນີ້ສອງສາມມື້ນີ້ນ້ອງແພງນີ້ບໍ່ສະບາຍ ເປັນໄຂ້ ກໍເລີຍເຮົາເອົາມາຢູ່ໄຮ່ ແລ້ວກໍມາເບິ່ງແຍງຢູ່ໄຮ່ນີ້ແຫຼະ. ແລ້ວກໍມີແຕ່ຄົນດຽວນີ້ແຫຼະ ໄດ້ເສຍຫຍ້າເນາະ ເສຍທັງສອງບໍ່ໄດ້ ເພາະວ່າຜູ້ໜຶ່ງຕ້ອງໄດ້ເບິ່ງນ້ອງແພງ ຜູ້ໜຶ່ງໄດ້ເສຍຫຍ້າເນາະ ເພາະວ່າຫຍ້າຂອງເຮົາອັນນີ້ກໍຮົກຫຼາຍ ຍັງບໍ່ທັນໄດ້ແລ້ວເທື່ອ ຍັງຫຼາຍນີ້ ເຮົາກໍຈຳເປັນຕ້ອງໄດ້ເຂົ້າໄຮ່ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມເນາະ. ສຳລັບມື້ນີ້ເນາະ ເຮົາກໍຊິມາເສຍຫຍ້າໄຮ່ຕາມເດີມຕາມເຄີຍນີ້ແຫຼະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນເຊົ້ານີ້ແມ່ນເມຍອອກໄປເສຍຫຍ້າກ່ອນເນາະ ເພາະວ່າຕອນເຊົ້ານີ້ແມ່ນຂ້ອຍຈະເບິ່ງນ້ອງແພງ ແລ້ວກະຈັກໜ້ອຍບັດໃກ້ຊິທ່ຽງ ແລ້ວກະຊິມາເຮັດອາຫານເລີຍເນາະ. ສ່ວນຕອນແລງນີ້ແມ່ນເມຍຈະມາເບິ່ງນ້ອງແພງອີກ ແລ້ວກະຂ້ອຍອີກອອກມາເສຍຫຍ້າເນາະ. ເຮົາສະຫຼັບກັນເຮັດ ສະຫຼັບກັນປ່ຽນພີ່ນ້ອງເນາະ. ແລ້ວກໍຕອນນີ້ເມຍກະຍັງປ້ອນນົມໃຫ້ນ້ອງແພງ ຫຼັງຈາກປ້ອນນົມແລ້ວກະອອກໄປເສຍຫຍ້າເລີຍເນາະ. ພີ່ນ້ອງເບິ່ງນີ້ ຫຍ້າໄຮ່ຂອງເຮົານີ້ຮົກແຮງນີ້ ທາງເທິງນີ້ຍັງຫຼາຍ ບໍ່ທັນແລ້ວເນາະພີ່ນ້ອງເນາະ. ໜ້າຊິແລ້ວນີ້ປະມານຈັກ 2 ອາທິດນີ້ ໜ້າຈະແລ້ວຢູ່ເສຍຫຍ້າ. ຕອນນີ້ເມຍກະເລີ່ມອອກໄປເສຍຫຍ້າພຸ້ນແຫຼະ ຖ້າເສຍຫຍ້າບ່ອນແຄມທາງຫັ້ນເນາະ. ເຮົາຈະດັງໄຟໄວ້ເລີຍເນາະ ເພາະວ່າເບິ່ງບັນຍາກາດຊິຄຶ້ມໆ ຖ້າວ່າແບບມັນເຢັນ ມັນບົດແບບນີ້ນີ້ ຍຸງມັນຈະມາພີ່ນ້ອງເນາະ ມາແຕ່ວ່າມັນບໍ່ຫຼາຍດອກ ບໍ່ຄືແຖວໃນເມືອງນີ້ແມ່ນຍຸງຫຼາຍພີ່ນ້ອງເນາະ. ຖ້າວ່າຢູ່ບ້ານນອກເຮົານີ້ຍຸງຈະຫຼາຍນີ້ແມ່ນແຖວປ່າໄມ້ ພຸງໄມ້ໄຜ່ຫັ້ນເນາະ ເຂົານີ້ຍຸງຫຼາຍ ແຕ່ວ່າແບບປ່າແບບນີ້ນີ້ຄ່ອນຂ້າງຈະບໍ່ຫຼາຍປານໃດຍຸງ. ຫຍັງ? ຫຍັງ? ຫຶ? ຫຍັງ? ນີ້ ເມຍຈະເສຍແຕ່ນີ້ແຫຼະ ທາງແຄມ ນີ້ແມ່ນເຮົາເສຍມື້ນັ້ນ ເສຍຂຶ້ນເທິງເລີຍຕົວນີ້. ຫຍ້ານີ້ຮົກແຮງພີ່ນ້ອງ. ແລ້ວກໍຊິເອົາຜ້າມາຖາງທາງນັ້ນ ເພາະວ່າຕອນນີ້ແດດຍັງບໍ່ທັນມາປານໃດ ກໍເລີຍເອົານ້ອງແພງນີ້ມາເຈຍນຳ. ຖ້າວ່າມັນແດດນີ້ເອົາໄປບໍ່ໄດ້ ຢ້ານນ້ອງແພງຊິ ໄຂ້ຕໍ່ອີກ ໄຂ້ແຮງ ຖ້າວ່າຖືກແດດ. ຕອນນີ້ແດດຍັງບໍ່ທັນມານະພີ່ນ້ອງ. ຕອນນີ້ນ້ອງແພງກຳລັງນອນເນາະພີ່ນ້ອງເນາະ. ຕອນນີ້ແຫຼະເຮົາມີໂອກາດໄດ້ເຮັດວຽກເນາະ ກໍຄືເຮົາຊິຕຽມເຮັດອາຫານ ເພາະວ່ານ້ອງແພງກະນອນຫຼັບ ຕຽມລ້າງໝໍ້ລ້າງບ່ວງພີ່ນ້ອງເນາະ. ນ້ອງແພງຍັງນອນຫຼັບຢູ່. ອາຫານທີ່ເຮົາຈະເຮັດມື້ນີ້ກະຊີ້ນໄກ່ແຫ້ງພີ່ນ້ອງ ເອົາມາຕົ້ມເນາະ ຕົ້ມໃສ່ຜັກກາດເນາະພີ່ນ້ອງເນາະ. ສຳລັບອາຫານທ່ຽງມື້ນີ້ເນາະ ຊີ້ນໄກ່ແຫ້ງ ແລ້ວເຮົາຊິຕັດກ່ອນເນາະ. ເຮົາຕັດຕອນປະມານນີ້ແຫຼະພີ່ນ້ອງເນາະ. ຊອຍຫອມແດງ ຊອຍຂ່າ. ນ້ຳທີ່ເຮົາຕົ້ມກະຟົດລຽບຮ້ອຍພີ່ນ້ອງເນາະ. ບາດນີ້ເຮົາຊິໃສ່ຂ່າ ໃສ່ຫອມແດງເນາະ. ແລ້ວກະໃສ່ຊີ້ນໄກ່ຂອງເຮົາເລີຍພີ່ນ້ອງເນາະ. ຊີ້ນໄກ່ແຫ້ງ ແລ້ວກະໃສ່ຜົງນົວ ແລ້ວກະໃສ່ເກືອ. ໃສ່ນ້ຳປາອີກເນາະ. ໄປລະ ນີ້ ກະໃສ່ຫົວສີໄຄ ໃສ່ພິກກະທຽມ ບາງທີກະລືມໄປພີ່ນ້ອງເນາະ. ນີ້ເຮົາຈະມາຫັ່ນຜັກອີກເນາະ. ບາດນີ້ເຮົາຊິໃສ່ຜັກເລີຍພີ່ນ້ອງເນາະ. ຈະໃສ່ກາດມັນກ່ອນເນາະ ແລ້ວຈຶ່ງໃສ່ໃບມັນນຳຫຼັງອີກ. ປີ້ງພິກກະທຽມຫອມແດງ ເຮົາຊິຕຳແຈ່ວ. ຕອນນີ້ນ້ອງແພງກະຕື່ນແລ້ວພີ່ນ້ອງເນາະ ກະແທ້ແນ່ ດົນເຕີບແຫຼະນ້ອງແພງນອນ. ຖ້າວ່ານ້ອງແພງບໍ່ໄດ້ນອນນີ້ ບໍ່ໄດ້ເຮັດວຽກແລ້ວພີ່ນ້ອງເອີຍ. ໃກ້ຊິສຸກແລ້ວ ແກງຂອງເຮົາ. ນີ້ພີ່ນ້ອງ ສຸກລຽບຮ້ອຍ. ສຸດທ້າຍນີ້ໃສ່ຫອມບົ່ວນີ້ ຖືວ່າສຳເລັດ ແກງຂອງເຮົາ. ເອົາ ສຸກແລ້ວ ສ່ຳນີ້. ໂອ້ ຮ້ອນ ຮ້ອນ ຮ້ອນເນາະ. ວາງຢູ່ນີ້ແຫຼະ ເພາະວ່າເຮົາປູສາດຢູ່ນີ້ ກະວາງຢູ່ນີ້ບໍ່ໄດ້. ຫອມໆ ພີ່ນ້ອງເນາະ. ພໍດີເຕັມຖ້ວຍເລີຍພີ່ນ້ອງເນາະ. ບາດນີ້ເຮົາຊິໃສ່ນ້ຳ ເທນ້ຳເນາະ ໄວ້ໃນໝໍ້ກໍຍັງ ຈັກໜ້ອຍຈຶ່ງຕັກໃໝ່ເບິດໆເນາະ. ລຽບຮ້ອຍພີ່ນ້ອງ ຕົ້ມຊີ້ນໄກ່ໃສ່ຜັກກາດ. ນີ້ເຮົາຊິຕຳແຈ່ວພີ່ນ້ອງ ຕຳແຈ່ວໃສ່ກະຊາມເລີຍ ກະຖ້ວຍເລີຍພີ່ນ້ອງເນາະ ເພາະວ່າກະຄົກບໍ່ໄດ້ຖືມາ ມັນໜັກນາ ກະຄົກແຕ່ອັນດຽວນີ້ ໃຊ້ໄປໃຊ້ມາຢູ່ເຮືອນຢູ່ໄຮ່ ເພາະວ່າບ່າວຍືງກະບໍ່ທັນມີໂອກາດລົງເມືອງຫາຊື້ກະຄົກ ແຕ່ວ່າກະຄົກຄືແບບເຮົາໃຊ້ນີ້ບໍ່ຄ່ອຍມີແຖວໃນເມືອງ ກະຄົກກະດິນມີຢູ່ ແຕ່ບ່າວຍືງກະບໍ່ທັນໄດ້ເຂົ້າເມືອງ ບໍ່ທັນໄດ້ລົງເມືອງ ບໍ່ໄດ້ມີໂອກາດ ກະຈຶ່ງຊື້ໃໝ່. ປຸງແຈ່ວພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາເນາະ ຕົ້ມຊີ້ນໄກ່ແຫ້ງໃສ່ຜັກກາດເນາະ ແລ້ວກະແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ເຮົາກະເຮັດອາຫານການກິນກະສຳເລັດລຽບຮ້ອຍ ມີແຕ່ເຮົາຊິເອີ້ນເມຍຈັກໜ້ອຍເນາະ ໃຫ້ພັກຜ່ອນມາກິນເຂົ້າກິນນ້ຳເນາະ. ຕອນນີ້ກະພໍດີທ່ຽງເລີຍເນາະພີ່ນ້ອງເນາະ. ບັນຍາກາດນີ້ແດດແຮງ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ພໍດີເມຍກະມາແຕ່ເສຍຫຍ້າ ເພາະວ່າບ່າວຍືງກະເຮັດຖ້າແຫຼະ ອາຫານການກິນ. ນ້ອງແພງກະພໍດີນອນຫຼັບເລີຍ. ສົດນ້ຳນີ້ຄັກພີ່ນ້ອງ ໃນໝໍ້ຍັງມີນ້ຳ ນ້ຳແກງ ນ້ຳຕົ້ມຂອງເຮົາ. ນ້ອງແພງຕື່ນແລ້ວ.